ະເດີນໜ້າໂຄສະນາເຜີຍແຜ່ໂຄງການ BRT ຕາມໂຮງຮຽນ ເພື່ອເຮັດໃຫ້ນັກຮຽນນັກສຶກສາຫັນມານຳໃຊ້ໃຫ້ຫຼາຍຂຶ້ນ. ວັນທີ 23 ກຸມພາ 2026 ທີ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມປຶກສາຫາລື ການທີ່ຈະລົງໂຄສະນາເຜີຍແຜ່ໂຄງການຂົນສົ່ງແບບຍືນຍົງ BRT ຕາມໂຮງຮຽນທີ່ຢູ່ລຽບຕາມເສັ້ນທາງ BRT ແລະ ໂຮງຮຽນໃກ້ຄຽງ, ໂດຍມີທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ຫົວໜ້າໂຄສະນາອົບຮົມນະຄອນຫຼວງວຽງຈັນ, ຫົວໜ້າໂຄງການ BRT ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຍະວັດ ນີລະໄຊ ໄດ້ກ່າວວ່າ ການໂຄສະນາເຜີຍແຜ່ໂຄງການ BRT ມີເປົ້າໝາຍເພື່ອໃຫ້ປະຊາຊົນໃນນະຄອນຫຼວງວຽງຈັນ, ໂດຍສະເພາະຄູ, ອາຈານ ແລະ ນັກຮຽນ ໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດ, ຄວາມໝາຍ, ຄວາມສຳຄັນ ແລະ ຜົນປະໂຫຍດຂອງການນຳໃຊ້ລົດເມດ່ວນໃນການເດີນທາງ. ໂຄງການນີ້ຍັງເປັນການສົ່ງເສີມນະໂຍບາຍພາກລັດ ໃນການພັດທະນາຕົວເມືອງໃຫ້ທັນສະໄໝ ແລະ ແກ້ໄຂບັນຫາການຈະລາຈອນແອອັດ ໂດຍການຫັນມານຳໃຊ້ລະບົບຂົນສົ່ງສາທາລະນະໃຫ້ຫຼາຍຂຶ້ນ. ກິດຈະກຳໂຄສະນານີ້ຈະດຳເນີນແຕ່ວັນທີ 25 ກຸມພາ ຫາ 18 ມີນາ 2026 ໂດຍເນັ້ນໃສ່ໂຮງຮຽນຕ່າງໆຕາມເສັ້ນທາງ BRT ເຊັ່ນ ມະຫາວິທະຍາໄລແຫ່ງຊາດ, ໂຮງຮຽນມັດທະຍົມສົມບູນສາທິດ SOS, ມັດທະຍົມສົມບູນລາວຫວຽດ, ມັດທະຍົມສົມບູນມິດຕະພາບລາວໂຮຈິມິນ, ມັດທະຍົມສົມບູນໜອງບອນ, ມັດທະຍົມສົມບູນສິນໄຊ, ມັດທະຍົມສົມບູນວຽງຈັນ, ມັດທະຍົມສົມບູນເຈົ້າອະນຸວົງ ແລະ ໂຮງຮຽນມັດທະຍົມສົມບູນເພຍວັດ ເພື່ອຊຸກຍູ້ໃຫ້ຄູອາຈານ, ນັກຮຽນ ແລະ ນັກສຶກສາ ຫັນມານຳໃຊ້ລົດເມ BRT ໃຫ້ຫຼາຍຂຶ້ນ ເພື່ອຊ່ວຍຫຼຸດຜ່ອນການຈະລາຈອນແອອັດ, ຫຼຸດຄວາມສ່ຽງອຸບັດຕິເຫດ, ສ້າງວິໄນການເດີນທາງທີ່ປອດໄພໃນສັງຄົມ. ນອກຈາກນັ້ນ, ກອງປະຊຸມຍັງໄດ້ປຶກສາຫາລືຮູບແບບການໂຄສະນາຜ່ານສື່ຕ່າງໆ ແລະ ຫາລືບັນຫາກ່ຽວຂ້ອງ ເພື່ອໃຫ້ການດຳເນີນວຽກມີປະສິດທິຜົນສູງສຸດ.